ການລົງເຄື່ອນໄຫວໂຄສະນາຫາສຽງຂອງຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ປະຈຳເຂດເລືອກຕັ້ງເມືອງປາກກະດິງ ໄດ້ສຳເລັດລົງຢ່າງຈົບງາມ. ເມືອງປາກກະດິງມີຜູ້ລົງສະໝັກຮັບເລືອກຕັ້ງທັງໝົດເຈັດທ່ານ, ຍິງສອງທ່ານ, ໂດຍການນຳພາຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ຜູ້ຮັບສະໝັກເລືອກຕັ້ງໝາຍເລກ 1. ໃນລະຫວ່າງວັນທີ 6 ຫາ 17 ກຸມພາ 2026 ທາງທີມງານຂອງຜູ້ສະໝັກຮັບເລືອກຕັ້ງ ໄດ້ລົງພົບປະກັບອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າທັງໝົດ 20 ຈຸດ. ໃນນັ້ນໄດ້ລົງພົບປະກັບຜູ້ມີສິດເລືອກຕັ້ງຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານລັດຖະກອນ, ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງທົ່ວເມືອງ. ຂະບວນການລົງເຄື່ອນໄຫວຫາສຽງຂອງຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງໃນຄັ້ງນີ້, ບັນດາທ່ານທີ່ສະໝັກເປັນຕົວແທນຂອງປະຊາຊົນບັນດາເຜົ່າຂອງເມືອງ ໄດ້ແນະນຳຕົວ, ສະເໜີປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຂອງຕົນໃນໄລຍະຜ່ານມາ ຈົນຮອດປັດຈຸບັນ ໃຫ້ຜູ້ມີສິດເລືອກຕັ້ງໄດ້ຮັບຊາບ, ເປັນບ່ອນອີງໃນການຄົ້ນຄວ້າ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເປັນຕົວແທນຂອງຕົນໄປປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ນອກຈາກນີ້, ການເຄື່ອນໄຫວໂຄສະນາຫາສຽງຍັງໄດ້ນຳສະເໜີລາຍຊື່ຂອງຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ມີຜູ້ສະໝັກທັງໝົດ 10 ທ່ານ, ຍິງສອງທ່ານ, ໃຫ້ເລືອກເອົາເຈັດທ່ານ. ສຳລັບຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊ ປະຈຳເມືອງປາກກະດິງຊຸດທີ 5 ມີທັງໝົດເຈັດທ່ານ, ໃຫ້ເລືອກເອົາຫ້າທ່ານ.